ປັດຈຸບັນ, ບັນຍາກາດການທ່ອງທ່ຽວຢູ່ ສປປ ລາວ ແມ່ນມີຄວາມຄຶກຄື້ນ ແລະ ໄດ້ຮັບຄວາມສົນໃຈຢ່າງຫຼວງຫຼາຍຈາກນັກທ່ອງທ່ຽວຕ່າງປະເທດ. ຫຼັງຈາກທີ່ລາວໄດ້ເປີດປະເທດຢ່າງເຕັມຮູບແບບ ແລະ ຈັດຕັ້ງການທ່ອງທ່ຽວລາວໃນປີ 2024 Visit Lao Year 2024 ຈຳນວນນັກທ່ອງທ່ຽວໄດ້ເພີ່ມຂຶ້ນຢ່າງຊັດເຈນ. ປັດໄຈສຳຄັນໃນການທ່ອງທ່ຽວລາວກັບມາຄຶກຄັກ. ໜຶ່ງ, ການຂົນສົ່ງ, ເສັ້ນທາງລົດໄຟລາວ-ຈີນ ໄດ້ເປັນປັດໄຈສຳຄັນໃນການຊ່ວຍໃຫ້ການເດີນທາງຂອງນັກທ່ອງທ່ຽວມີຄວາມສະດວກສະບາຍໄປຍັງຕາມຈຸດຕ່າງໆ ເຊັ່ນ ວັງວຽງ, ຫຼວງພະບາງ, ອຸດົມໄຊ ມີຄວາມສະດວກສະບາຍ ແລະ ວ່ອງໄວຂຶ້ນ. ຄ່າຄອງຊີບ, ເມື່ອທຽບກັບຫຼາຍໆປະເທດ, ຄ່າຄອງຊີບ ແລະ ການທ່ອງທ່ຽວໃນລາວ ຖືວ່າຢູ່ໃນຄວາມເໝາະສົມ, ເຮັດໃຫ້ນັກທ່ອງທ່ຽວຕັດສິນໃຈມຸ່ງໝັ້ນເດີນທາງເຂົ້າສູ່ ສປປ ລາວ. ສະຖານທີ່ທ່ອງທ່ຽວ, ຄວາມງາມທາງດ້ານວັດທະນະທຳ ແລະ ທຳມະຊາດທີ່ຍັງສົດໃສ, ຍັງຄົງຄວາມມີສະເໜ່ໃນການດຶງດູດນັກທ່ອງທ່ຽວຈາກທົ່ວໂລກໃຫ້ຫັນມາທ່ຽວລາວຫຼາຍຂຶ້ນ. ອັນດັບນັກທ່ອງທ່ຽວທີ່ເຂົ້າມາທ່ຽວລາວຫຼາຍທີ່ສຸດໃນປີ 2026 ອີງຕາມສະຖິຕິຂອງກົມພັດທະນາການທ່ອງທ່ຽວ, ກະຊວງວັດທະນະທຳ ແລະ ທ່ອງທ່ຽວ ໃນໄລຍະຕົ້ນປີ 2024 ເປັນຕົ້ນມາ, ສອງຊາດທີ່ຄອງອັນດັບໜຶ່ງ ແລະ ອັນດັບສອງ ໄດ້ແກ່ປະເທດໄທ. ນັກທ່ອງທ່ຽວໄທຍັງຄົງເປັນກຸ່ມໃຫຍ່ທີ່ສຸດໃນການເດີນທາງມາທ່ຽວ ສປປ ລາວ. ຍຸດທະສາດ ແລະ ພາສາ, ວັດທະນະທຳທີ່ຄ້າຍຄືກັນ. ອັນດັບສອງ ປະເທດຈີນ. ນັກທ່ອງທ່ຽວຈີນມີຕົວເລກທີ່ສູງເປັນອັນດັບສອງ, ໂດຍສ່ວນໃຫຍ່ເດີນທາງເຂົ້າມາດ້ວຍລົດໄຟຄວາມໄວສູງຕາມດ່ານຕ່າງໆ. ອັນດັບທີສາມ ແມ່ນປະເທດຫວຽດນາມ. ນັກທ່ອງທ່ຽວຫວຽດນາມມີຕົວເລກສູງພໍສົມຄວນ, ໂດຍສ່ວນໃຫຍ່ການເດີນທາງເຂົ້າມາຕາມຊາຍແດນ ດ່ານສາກົນ ເຊັ່ນ ດ່ານນ້ຳກັ້ນ, ດ່ານແດນສະຫວັນ. ແລະ ນີ້ກໍຖືວ່າເປັນໂອກາດດີສຳລັບຫຼາຍຄົນທີ່ເຮັດວຽກທາງດ້ານສື່ ແລະ ຄອນເທັນ ທີ່ຈະໄດ້ນຳສະເໜີລັກສະນະຄວາມສວຍງາມຂອງລາວອອກສູ່ສາຍຕາຊາວໂລກໃນຊ່ວງເວລານີ້. ອີງຕາມຂໍ້ມູນສະຖິຕິການທ່ອງທ່ຽວລ່າສຸດໃນໄລຍະ 3 ເດືອນຕົ້ນປີ 2026 ສປປ ລາວ ສາມາດດຶງດູດນັກທ່ອງທ່ຽວຕ່າງປະເທດໄດ້ທັງໝົດ 1,360,000 ເທື່ອຄົນ, ເພີ່ມຂຶ້ນ 8 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາ. ນີ້ຄືສາມອັນດັບນັກທ່ອງທ່ຽວທີ່ເຂົ້າມາທ່ຽວລາວຫຼາຍທີ່ສຸດໃນຕົ້ນປີ 2026 ນີ້. ອັນດັບທີໜຶ່ງ ຍັງຕົກເປັນຂອງເພື່ອນບ້ານປະເທດໄທ ດ້ວຍສັດສ່ວນເກືອບ 31 ສ່ວນຮ້ອຍຂອງຈຳນວນນັກທ່ອງທ່ຽວທັງໝົດ. ຕາມມາດ້ວຍຈີນ ມາເປັນອັນດັບສອງ ຊຶ່ງໄດ້ຮັບແຮງຍູ້ໜູນຫຼັກຈາກລົດໄຟລາວ-ຈີນ ແລະ ກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ. ຫວຽດນາມເປັນອັນດັບສາມ ຍັງຄົງດ້ວຍການເດີນທາງເຂົ້າອອກຜ່ານຊາຍແດນຕ່າງໆ ເປັນຈຸດສຳຄັນຫຼາຍ. ໃນປີ 2026 ເປົ້າໝາຍຂອງລັດຖະບານແມ່ນໄດ້ວາງຄາດໝາຍສູ້ຊົນດຶງດູດນັກທ່ອງທ່ຽວຕ່າງປະເທດໃຫ້ໄດ້ 5 ຫາ 6 ລ້ານເທື່ອຄົນພາຍໃນປີ 2026 ນີ້. ສະເພາະນັກທ່ອງທ່ຽວຈີນອາດຈະບັນລຸໄດ້ເຖິງ 2 ລ້ານເທື່ອຄົນ, ເນື່ອງຈາກວ່າຄວາມສະດວກສະບາຍຂອງການຂົນສົ່ງທາງດ້ານລົດໄຟຄວາມໄວສູງ. ເນາະ ກຸ່ມລະ 700-800 ຄົນນີ້ແຫຼະ. ຖືວ່າໃນຊ່ວງຫຼັງປີໃໝ່ມານີ້ ການທ່ອງທ່ຽວຢູ່ນະຄອນຫຼວງວຽງຈັນກໍຖືວ່າມີຄວາມຄຶກຄື້ນຫຼາຍ, ໂດຍສະເພາະກຸ່ມນັກທ່ອງທ່ຽວ, ບໍລິສັດນັກທ່ອງທ່ຽວ ຫຼືວ່າຂະແໜງການທ່ອງທ່ຽວ ຕ່າງກໍໃຫ້ຄວາມສຳຄັນໃນການດຶງດູດເອົານັກທ່ອງທ່ຽວຕ່າງປະເທດ, ນັກທ່ອງທ່ຽວບ້ານໃກ້ເຮືອນຄຽງເຂົ້າມາທ່ຽວປະຕູໄຊ ຫຼືວ່າພະທາດຫຼວງວຽງຈັນ. ເຮົາກໍຈະເຫັນພາບບັນຍາກາດຂອງນັກທ່ອງທ່ຽວ ນັກທ່ອງທ່ຽວ ສ່ວນຫຼາຍກໍແມ່ນນັກທ່ອງທ່ຽວ ສ່ວນຫຼາຍເພິ່ນກໍມາຈະຖ່າຍຮູບບ່ອນຈຸດນີ້ເນາະ ຖືວ່າຈຸດນີ້ເປັນຈຸດໄຮໄລ ຈຸດໄຮໄລທີ່ວ່ານັກທ່ອງທ່ຽວຈີນ ນີ້ກໍຄືພາບບັນຍາກາດຂອງນັກທ່ອງທ່ຽວຈີນ ສ່ວນຫຼາຍເພິ່ນ ນັກທ່ອງທ່ຽວມາເພິ່ນກໍຈະມາຖ່າຍຮູບເນາະ ຖ່າຍຮູບວ່າຄັ້ງໜຶ່ງທີ່ໄດ້ມາທ່ຽວພະທາດຫຼວງວຽງຈັນ ໄດ້ຖ່າຍຮູບກັບປະຕູໄຊ ກໍຖ່າຍຮູບໄວ້ ກໍເປັນນັກທ່ອງທ່ຽວຈີນ. ວ່າແຕ່ນີ້ຫາທ້າຍປີ 2026 ຄິດວ່ານັກທ່ອງທ່ຽວກໍຈະຫຼາຍຂຶ້ນ ກະຕົວເລກກໍຈະສະຫຼຸບອອກມາເນາະ. ຄືວ່ານັກທ່ອງທ່ຽວໃນປັດຈຸບັນ ນັກທ່ອງທ່ຽວໄທ ນັກທ່ອງທ່ຽວຈີນ ກໍຖືວ່າສູສີກັນເນາະ ຖືວ່າເປັນໂອກາດທີ່ດີ ແລະກະປີຕິຍິນດີນຳກັບການທ່ອງທ່ຽວລາວ ເຊິ່ງຕອນນີ້ເພິ່ນກໍຍັງບໍ່ທັນເປີດນ້ຳພຸເທື່ອເນາະ ເພາະວ່າເພິ່ນຈະເປີດນ້ຳພຸ ເພິ່ນຈະພັກເປັນຊ່ວງ ເປັນຊ່ວງ ເປັນຊ່ວງເນາະ ຖືວ່າຮອດກຳນົດໂມງເພິ່ນກໍຈະເປີດເນາະ. ດ້ານນີ້ກໍເປັນສຳນັກງານນາຍົກ. ບັນຍາກາດຖືວ່າພໍດີເລີຍ ພໍດີຄັກເລີຍສ່ຳນີ້ ໄດ້ຊົມຄວາມງາມຂອງປະຕູໄຊ ແລ້ວກະຊົມຕາເວັນ ຕາເວັນໃກ້ຈະຕົກດິນເນາະ ລັບຂອບຟ້າ ຖືວ່າເປັນແສງອ່ອນໆນວນໆ ຖືວ່າອາກາດກະເຢັນສົດຊື່ນ ບໍ່ຮ້ອນບໍ່ເອົ້າປານໃດ. ລະດູນີ້ຖືວ່າເປັນລະດູອາກາດທີ່ຮ້ອນອົບເອົ້າຫຼາຍ ແຕ່ນັກທ່ອງທ່ຽວກໍຍັງນິຍົມຊົມຊອບມາທ່ຽວນະຄອນຫຼວງວຽງຈັນ ໂດຍສະເພາະປະຕູໄຊ ປະຕູໄຊຂາດບໍ່ໄດ້ເນາະ ຖືວ່າເປັນໄຮໄລທີ່ວ່າໃນການທ່ອງທ່ຽວ ທຣິບທົວຕ່າງໆ. ນອກຈາກສາມອັນດັບຕົ້ນຕໍແລ້ວ ກໍຍັງມີນັກທ່ອງທ່ຽວຈາກເກົາຫຼີ ນອນຢູ່ໃນອັນດັບທີສີ່ ແລະ ສະຫະລັດອາເມລິກາ ນອນຢູ່ໃນອັນດັບທີຫ້າ. ທ່າອ່ຽງການເພີ່ມຂຶ້ນຢ່າງເຫັນໄດ້ຊັດເຈນ, ໂດຍສະເພາະນັກທ່ອງທ່ຽວຈາກອາເມລິກາທີ່ເພີ່ມຂຶ້ນຢ່າງຕໍ່ເນື່ອງ. ຕະຫຼາດເອີຣົບມີການຂະຫຍາຍຕົວແບບກ້າວກະໂດດເຖິງ 52% ໃນຕົ້ນປີນີ້, ສະແດງໃຫ້ເຫັນວ່າລາວກຳລັງເປັນທີ່ນິຍົມໃນລະດັບໂລກ, ລະດັບສາກົນຫຼາຍຂຶ້ນ. ດ້ວຍທ່າແຮງທາງດ້ານວັດທະນະທຳ ແລະ ແຫຼ່ງທ່ອງທ່ຽວທາງດ້ານທຳມະຊາດທີ່ມີຄວາມສວຍງາມ, ບວກກັບການປັບປຸງພື້ນຖານໂຄງລ່າງການບໍລິການ ເຊັ່ນ ລະບົບການຂົນສົ່ງສາທາລະນະ BRT ໃນນະຄອນຫຼວງວຽງຈັນ, ເຮັດໃຫ້ນັກທ່ອງທ່ຽວມີຄວາມສົນໃຈ ແລະ ຢາກມາທ່ຽວລາວຢ່າງຕໍ່ເນື່ອງ.